ຕາຍ ໃຫ້ມຶງຕາຍທຸກຕາຍຍາກ. ໂທດ ຂໍສາບແຊ່ງມັນຈັກບາດເດີ້ ໃຫ້ມັນຕາຍທຸກຕາຍທໍລະມານ ໃຫ້ມັນກິນແໜງຮອດມື້ມັນຕາຍ ໃຫ້ມັນເປັນເວນເປັນກຳຮ້ອຍຊາດພັນຊາດ. ລູກຫຼານມັນຂໍໃຫ້ມັນເປັນເວນເປັນກຳໝື່ນຊາດ. ໂລກເຂົາໄປຮອດໃສແລ້ວ? ມຶງຍັງຄິດວ່າມຶງເປັນເທວະດາບໍ່ ບັກທອງລຸນ ບັກສອນໄຊ ໝາສີ່ແມ່ສູ? ຂໍໂທດເດີ້ພີ່ນ້ອງລູກຫຼານເດີ້ ເກີນມັນຂຶ້ນແຮງດຽວນີ້ນະ. ບໍ່ມີຫົວໃຈແທ້ບໍ່ ຄົນລາວເຮົານີ້ນະ? ຖາມເບິ່ງດູ ເກີດມາຊິໃຫ້ເຂົາກຳນົດຊີວິດຕົວເອງຫວາ? ມັນເປັນເທວະດາຫວາ ບັກທອງລຸນນີ້ນະ? ຖາມແດ່ ມຶງເປັນໃຜ? ມຶງເປັນໃຜ? ຖາມມຶງ ທອງລຸນ ລູບຂະໝອມຫົວມຶງເບິ່ງດູ. 50 ປີລົ້ມເຫຼວ ພີ່ນ້ອງເອີຍ ນຳເອົາປະເທດລາວໄປເປັນໜີ້ເປັນສິນ ນຳພາປະເທດລາວຍາກຈົນລົງ ບໍ່ມີສິນ ບໍ່ມີທຳ ບໍ່ມີສັດຈະວາຈາ ບໍ່ມີຄຸນງາມຄວາມດີ ເຮັດໃຫ້ລູກລາວຫຼານລາວນີ້ຕົກຕ່ຳ ຂາດຄວາມຮູ້ຄວາມເຂົ້າໃຈທາງດ້ານຄວາມຄິດ ລ້າຫຼັງໄປອີກ. ເບິດຄຳຊິເວົ້ານັ້ນແຫຼະ. ໃຫ້ຄິດເບິ່ງ ບໍ່ແມ່ນລຸງຕັ້ງຫາເວົ້າ ບໍ່ແມ່ນລຸງຕັ້ງໂກດຕັ້ງຮ້າຍເດີ້ ນີ້ເດີ້. ໂລກນີ້ນະ ເຂົາແມ່ນເອົາປະຊາຊົນເປັນໃຫຍ່ ເຂົາໄປຕາມຄວາມຕ້ອງການຂອງປະຊາຊົນ ເຂົາບໍລິການປະຊາຊົນ ເຂົາບໍລິຫານເສດຖະກິດ ເຂົາບໍລິຫານການເມືອງ ເຂົາບໍລິຫານການປົກຄອງ ເຂົາໃຫ້ຄວາມຍຸຕິທຳ ເຂົາໃຫ້ໂອກາດຕໍ່ສູ້ ເຂົາໃຫ້ໂອກາດສະແດງອອກ. ແຕ່ພວກບັກທອງລຸນ ພວກສັດແປກປະຫຼາດຄອງເມືອງນີ້ ຕັ້ງໃຈປິດປາກປະຊາຊົນ. ຜູ້ໃດເວົ້າເອົາຫາຍໂຕ. ລູກນ້ອງເພິ່ນກໍຫາຄູ່ຄົນ ມຶງຊິຫາຍໂຕ. ໃຫ້ມຶງມາເບິ່ງແດ່ ຊິຫາຍໂຕຫັ້ນນະ. ຂ້າພະເຈົ້າເປີດໂປງມັນໄວ້ເບິດ ບັກໃດຊິເອົາໝູ່ຫາຍໂຕນັ້ນນະ. ລະວັງມຶງເດີ້ ຊິຫາຍໂຕນັ້ນເດີ້. ເພິ່ນຄູ່ຄົນນະ ຊິເອົາຫາຍໂຕພຸ້ນໃດ໋ພີ່ນ້ອງ. ໄປຢູ່ເມືອງໄທກໍຊິຕາມລ່າເອົາຫາຍໂຕເພິ່ນວ່າ. ແລ້ວເພິ່ນກໍໃຊ້ປາກພວກສະມາຊິກເພິ່ນຢູ່ຕ່າງປະເທດນີ້ນະ ລະວັງຫາຍໂຕເດີ້ເພິ່ນວ່າ. ຂ້າພະເຈົ້າວ່າເຊີນແມ່ມຶງມາແດ່. ສະບາຍດີນ້ອງ. C'est vrai, ça dépend de toutes les Laotiens au Laos. Il faut rester debout tous ensemble. Nous, comme Lao à l'extérieur, on est prêt. ແມ່ນ ສະພາບການມັນໃກ້ຈະມາແລ້ວ, ແຕ່ອັນນີ້ແມ່ນເຮົາປຸກລະດົມ stimulate ໃຫ້ມັນຕື່ນຂຶ້ນອີກກວ່າໜັກກວ່າເກົ່ານະ, ເພາະວ່າມັນມາແລ້ວ, ກະແສມັນມາແລ້ວ, ໂອກາດມັນມາແລ້ວ, ເຖິງເວລາແລ້ວ, timing ແລ້ວພີ່ນ້ອງ. ດັ່ງນັ້ນພວກລູກຫຼານຟັງແລ້ວນະ, ທີ່ລຸງດັກເອົາມາເວົ້າຄວາມເວົ້າຄວາມນີ້ນະ, ໃຫ້ຄິດເບິ່ງ. ເຈົ້າເກີດມານະ, ເຂົາອ້າງວ່າພັກຂອງເຂົາຄຸມເບິດປະເທດ, ເຂົາຜູກຂາດອຳນາດ. 50 ປີເຂົາຜູກຂາດອຳນາດ ວ່າເຂົາເປັນເທວະດາ. ອັນເທວະດາຫັ້ນນະ, ຄັນມັນເທວະດາດີ ເຮົາກໍຊິນົບດອກ, ແຕ່ຕໍໄມ້ຂ້າພະເຈົ້າກໍຍັງນົບວ່າ ເພິ່ນນີ້ສັກສິດ. ຄົນແຖຫົວໂລ້ນໄປບວດມື້ໜຶ່ງ, ວ່າແຕ່ບວດປັບ ຂ້າພະເຈົ້ານົບໂລດ. ຂ້າພະເຈົ້ານົບນຳສາສະໜາ, ນົບນຳປະເພນີ. ເພາະວ່າບວດມື້ໜຶ່ງກໍແປວ່າບວດ. ເຫັນບໍ່ພີ່ນ້ອງ? ແຕ່ວ່ານາຍທອງລຸນນີ້ ຂ້າພະເຈົ້ານົບມັນຍາກເດ້ ຍາກເດ້. ໂຍ ກໍຢາກໃຫ້ລ້າງມັນແຫຼະ ລ້າງຊະຄວາມຊົ່ວຄວາມເລວອັນນີ້ນະ ມັນເນົ່າ ມັນເໝັນ ມັນເຟະພໍແຮງແລ້ວ. ມັນເນົ່າພິລຶກພິລ່ຳເດ້. ປຽບທຽບກັນຕິ ບ້ານອື່ນເມືອງອື່ນເປັນຈັ່ງໃດ? ໂລກເຂົາເປັນຈັ່ງໃດ? ຄົນລາວຍັງໝົກໝຸ່ນວ່າແຕ່ໂຕເອງ ວ່າພັກໂຕເອງດີ. ແມ່ນໃຜເລືອກມາພັກນັ້ນນະ? ມັນເລືອກກັນມາ ມັນແຕ່ງກັນມາແຕ່ຮາໂນ້ຍພຸ້ນ. ອັນພວກເຈົ້າມາເປັນຜູ້ແທນບໍ? ພວກເຈົ້າມາເປັນຄົນໃນສະພາບໍ? ແມ່ນຮຸນເຊີດ. ເປັນພຽງຕັ້ງແຕ່ພັບແພັດ ມາຣິອອເນັດ ສັກໃຍແລ້ວກະຕິງ ບໍ່ຕ່າງຫຍັງກັບບັກປະລະຕື້ດອກ. ບັກທອງລຸນນີ້ກໍເປັນບັກປະລະຕື້ ບັກສອນໄຊນີ້ກໍບັກປະລະຕື້ໜັງຕະລຸງ ພີ່ນ້ອງ. ມັນກໍເວົ້າໄປຕາມເວດຕາມວາມັນນັ້ນແຫຼະ. ຜູ້ໃດກໍຢ່າ ພີ່ນ້ອງ ຖ້າວ່າຍັງຢູ່ໃນລະບອບອັນນີ້ກໍຊິເປັນແບບນີ້ແຫຼະ ເພາະເຂົາກຳນົດທິດທາງໄວ້ແລ້ວ. ເຂົາໃຫ້ເຈົ້າຢູ່ເປັນທາດເຂົາໄປ. ເຈົ້າຈະເງີຍຕາອ້າປາກບໍ່ໄດ້. ເຈົ້າຊິພັດທະນາຊັບສົມບັດເຈົ້າໃຫ້ຈະເລີນກວ່ານີ້ກໍບໍ່ໄດ້. ເຂົາຜູກຂາດໃຫ້ເຈົ້າຕ້ອງເປັນໜີ້ເປັນສິນ. ເຂົາຜູກຂາດໃຫ້ປະຊາຊົນນີ້ເປັນທາດເຂົາໄປຕະຫຼອດ. ເຂົາຖືວ່າພັກຂອງເຂົານີ້ເປັນເທວະດາ. ຫຼຽວເບິ່ງແລ້ວຄວາມຮູ້ປານຫາງອຶ່ງ, ຄວາມເຂົ້າໃຈທາງດ້ານການເມືອງກັບສັງຄົມປານຫາງອຶ່ງ ພີ່ນ້ອງ. ບໍ່ຮູ້ຈັກ, ບໍ່ສົນໃຈ. ເຮັດຜິດກໍບໍ່ຍອມວ່າຜິດ, ກ່າວຮ້າຍປ້າຍສີແຕ່ຜູ້ອື່ນ, ປະເທດຊາດຍ່ອຍຍັບ. ທຸກວັນນີ້ນະ ປະເທດລາວຕົກຢູ່ໃນກັບດັກໜີ້ແລ້ວ, ອອກຍາກແລ້ວພີ່ນ້ອງ. ມັນຊິຫາທາງອອກປານໃດມັນກໍອອກບໍ່ໄດ້, ມັນຊິຂາຍເບິດປະເທດກໍບໍ່ພໍດຽວນີ້ນະ. ເຖິງຂັ້ນຂາຍລູກຂາຍຫຼານ, ເຖິງຂັ້ນຂາຍອະໄວຍະວະໂຕເອງ, ເຖິງຂັ້ນຂາຍນາມ້ອງໂຕເອງ, ມູນມໍລະດົກແມ່ໃຫ້ ກໍບໍ່ພໍກິນ. ຍັງຍາກ, ຍັງລຳບາກ. ສະບາຍດີປູຣະ. ແລ້ວເຮົາຊິເປັນແບບນີ້ບໍ່ພີ່ນ້ອງ? ເຮົາຊິຢູ່ແບບນີ້ບໍ່? ຖ້າເຮົາບໍ່ຕຽມການອັນໃດອັນໜຶ່ງນະ, ດຽວນີ້ມັນຢ້ານແລ້ວ, ມັນກະວົນກະວາຍແລ້ວດຽວນີ້ນະ. ສະບາຍດີລາວ people. Good morning. ສາທຸແທ້ແມ່, ມີອັນໃດອັນໜຶ່ງຊ່ອຍຂ້າພະເຈົ້າແດ່ເດີ. ຂໍໃຫ້ລູກໃຫ້ຫຼານບ້ານເມືອງຊ່ອຍຂ້າພະເຈົ້າແດ່. ຂ້າພະເຈົ້າຢາກເຫັນບ້ານເມືອງປ່ຽນແປງໄປ ກັບສູ່ປົກກະຕິເດີມ, ສູ່ອິດສະຫຼະພາບ, ເສລີພາບ, ອະທິປະໄຕ, ຄວາມຍຸຕິທຳ, ຄວາມສະຫງົບ, ການພັດທະນາ. ຂໍໃຫ້ມະເຫສັກຫຼັກເມືອງ, ດວງວິນຍານບັນພະບຸລຸດທຸກຕົນທຸກອົງຊ່ອຍຂ້າພະເຈົ້າແດ່ເດີ. ຊ່ອຍພວກນີ້ມັນຈິບຫາຍວາຍວອດ, ໃຫ້ມັນຕົກລົງໄປ, ໃຫ້ມັນໝົດອຳນາດໄປ, ໃຫ້ອຳນາດຂອງພວກມັນສູນຫາຍໄປ, ຫຼົ່ນໄປຄືໝາກໄມ້ນີ້. ເລີ່ມຈາກຂະເໝນເດີພີ່ນ້ອງເດີ. ການປ່ຽນແປງຈະເຂົ້າມາທາງຂະເໝນກ່ອນ. ຈະປ່ຽນແປງມາທາງຂະເໝນກ່ອນເດີພີ່ນ້ອງເດີ. ຂໍໃຫ້ພີ່ນ້ອງຕຽມໄວ້, ຕຽມກັນໄວ້ໃຫ້ດີ. ຊິມຕໍ່ໄປໃຫ້ແດ່ເດີ, ບອກປາກຕໍ່ປາກໄປໃຫ້ແດ່ເດີ. ພ້ອມຮ່ວມໄມ້ຮ່ວມມືນຳກັນເດີ ພີ່ນ້ອງລາວເຮົາເດີ. ຢ່າເມີນເສີຍເດີ. ຜູ້ເຈົ້າໄປຮອດຕ່າງປະເທດແລ້ວກະຕື່ນແດ່ເດີ. ດຽວນີ້ຄົນໃນຕ່າງປະເທດກະໃຫ້ພາກັນຕື່ນເດີ ພີ່ນ້ອງເດີ. ຢ່າຫຼັບດົນໃດຫຼາຍເດີ. ຮູ້ຈັກສິດໂຕເອງແດ່. ຖ້າຄົນລາວນີ້ນະ ມີຄວາມສາມັກຄີ ມີຄວາມພ້ອມພຽງຮຽງໜ້າ ມີສາຍຕາກວ້າງໄກ ຈະເຫັນວ່າອັນໃດຜິດອັນໃດຖືກ, ຈະຮູ້ຈັກວ່າອັນໃດຊົ່ວອັນໃດດີ, ຈະຮູ້ຈັກວ່າອັນໃດຄວນອັນໃດບໍ່ຄວນ. ອັນນີ້ລະບອບຄອບງຳເບິດ. ບັກທອງລຸນມັນວ່າມັນເປັນເທວະດາ. ບັກໄທແດງ, ໄທແດງຈາກຫວຽດນາມ, ບັກນີ້ນະ. ບັກສອນໄຊກະແມ່ນແກວຮາໂນ້ຍ, ບັກໄກສອນກະແມ່ນແກວຮາໂນ້ຍ. ແລ້ວມັນຊິຮັກຄົນລາວບໍ່? ຂ້າພະເຈົ້າກະບໍ່ໄດ້ແມ່ນຣັດຊິດເດ້ ພີ່ນ້ອງເອີຍ. ແກວກະໃຫ້ຢູ່ພໍແກວ ຄືສຸພັນນະວົງວ່າຕິ. ແຕ່ສຸພັນນະວົງກະຕົກເລ່ກົນເຂົາ, ຖືກໂຮຈິມິນຫຼອກ. ເຫັນບໍ່? ກະຕາຍທໍລະມານແບບນັ້ນແຫຼະ ສຸພັນນະວົງກະໄດ້. ຄົນລາວທຸກມື້ນີ້ຍັງບໍ່ພໍບໍ່ເຂົາຫຼອກ? ມັນສະຕະວັດທີເທົ່າໃດແລ້ວດຽວນີ້ນະ? ໂລກມັນໄປຮອດໃສແລ້ວທຸກມື້ນີ້ນະ? ຕັ້ງແຕ່ຕອນຂ້າພະເຈົ້າຍັງນ້ອຍ, ອາຍຸປະມານ 10 ປີ, ໂທດເດີ ຢາກເປັນຫວັດໜ້ອຍໜຶ່ງ, ອາຍຸປະມານ 10 ປີ, ເວົ້າກັນວ່າຕອນອາໂປໂລ 11 ຂ້າພະເຈົ້າວ່າ ເບິ່ງແມ້ ຕອນນີ້ເຂົາເວົ້າສຽງຫາກັນໄດ້ຢູ່ດາວ ຢູ່ເດືອນພຸ້ນ, ອາໂປໂລ 11 ເວົ້າຫາກັນໄດ້, ຜູ້ຢູ່ເທິງກໍເຫັນໜ້າ ຜູ້ຢູ່ລຸ່ມກໍເຫັນໜ້າ. ຂ້າພະເຈົ້າເລີຍເວົ້າຂຶ້ນມາວ່າ ຫ້ວຍສູ ອັນນີ້ຄວາມເວົ້າຈິງເດ້ນີ້ນະ, ໝູ່ນຳກັນສີ່ຄົນຫ້າຄົນນີ້ແຫຼະ, ສູ ຕໍ່ໄປນີ້ເຂົາຊິເວົ້າກັນເຫັນໜ້າໄດ້ ຄົນລະໂລກກໍໄດ້. ຫັ້ນແຕ່ບໍ່ແມ່ນດຽວນີ້ດອກ, ອີກ 20-30 ປີຂ້າງໜ້າ. ຂ້າພະເຈົ້າເວົ້າແບບນີ້ ໃນອະນາຄົດວ່າຊັ້ນໄປ. ຕັ້ງແຕ່ກ່ອນເຮົາຍັງນ້ອຍນີ້ ເອົາສາຍບັກອາໂລນີ້ນະ ເອົາໄໝຜູກໃສ່ເຊືອກ ແລ້ວໄມ້ໄຜ່ ແລ້ວເຮັດກະບອກເຈ້ຍ ເອົາໜັງກົບມາຫຸ້ມກະບອກໄມ້ ແລ້ວກໍເອົາເຊືອກໄໝຜູກໃສ່ ຍາວໄປປານ 100 ແມັດ. ເວົ້າໃສ່ບັກອາໂລກະບອກຫັ້ນນະ, ສຽງມັນໄຕ່ໄປຕາມສາຍໄໝຫັ້ນນະ ໄດ້ຍິນໃດ໋. ອາໂລ ອາໂລ ກໍໄຕ່ໄປນຳສາຍໄໝໃດ໋. ແຕ່ຍັງນ້ອຍຂ້າພະເຈົ້າເຮັດແບບນັ້ນກັບໝູ່, ເອົາໜັງກົບເດ້, ໜັງກົບມາຫຸ້ມກະບອກໄມ້ໄຜ່ຄົນລະເບື້ອງ, ແລ້ວເນັ່ງສາຍມາປະມານ 100 ແມັດ, ເວົ້າກັນ ອາໂລ ອາໂລ ໄດ້ຍິນເສີຍ. ຂ້າພະເຈົ້າເລີຍມາເວົ້າກັບໝູ່ວ່າ ຕໍ່ໄປເຂົາຊິເວົ້າເຫັນໜ້າກັນໄດ໋, ດັ່ງລຸງຫຼານເຫັນໜ້າລຸງ ເວົ້າດຽວນີ້ເຫັນຢູ່ໜ້າຢູ່ລາວຫັ້ນນະ ແບບດຽວກັນ. ລົດເຫັນອີ່ຫຼີພີ່ນ້ອງ, ດຽວນີ້ກໍໄດ້ເຫັນອີ່ຫຼີ. ມັນມາຮອດນີ້ແລ້ວ ດຽວນີ້ນັ້ນ ເຮົາເວົ້າກັນຈາກນີ້ ບ້ານລຸງນີ້ນະ ບໍ່ພໍເທົ່າໃດເຊກິນກໍຮອດລາວແລ້ວ ຮອດໄທແລ້ວ. ແມ່ນແລ້ວ ງຶດຄວາມໜ້າດ້ານມັນແມ່ນບໍ່? ມັນຂາຍເບິດ, ຂາຍທຸກອັນ, ຂາຍທຸກຢ່າງ, ຂາຍປະເທດ, ຂາຍຊາດ, ຂາຍແຜ່ນດິນ. ຄົນຂາຍຊາດຕົວຈິງແມ່ນພວກນີ້, ໂຈນຕົວຈິງກໍແມ່ນພວກນີ້. ສະບາຍດີບຸນສາ. ແມ່ນພວກມັນ. ຂ້າພະເຈົ້າກໍຍັງໝັ້ນໃຈວ່າຄົນລາວນີ້ຈະຕ້ອງພິກປີ້ນໄດ້, ຈະຫາໂອກາດອອກຈາກລະບອບຄອມມິວນິດນີ້ໄດ້. ຍັງຄິດຢູ່ໃດ໋, ຍັງເຊື່ອຢູ່ໃດ໋. ແລະ ຂ້າພະເຈົ້າຍັງເຊື່ອຢູ່ໃນວ່າ ການຮ່ວມໄມ້ຮ່ວມມືກັບລາຊະວົງລ້ານຊ້າງຮົ່ມຂາວນີ້